ກະຊວງຍຸຕິທຳ, ເຊິ່ງໄດ້ສຳເລັດການຝຶກອົບຮົມວຽກງານກວດກາ, ຕິດຕາມ, ກວດສອບປະຈຳປີ 2025 ແລະ ມອບໃບຢັ້ງຢືນໃຫ້ແກ່ບັນດານັກຝຶກອົບຮົມ. ພິທີຈັດຂຶ້ນໃນວັນທີ 26 ທັນວາ 2025 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານນາງ ສີສຸດາ ໂສພາວັນດີ ຫົວໜ້າກົມໂຄສະນາເຜີຍແຜ່ກົດໝາຍ ກະຊວງຍຸຕິທຳ, ມີບັນດາທ່ານຕາງໜ້າກົມ, ຫ້ອງການ, ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ສະຖາບັນຍຸຕິທຳແຫ່ງຊາດ, ພະແນກຍຸຕິທຳນະຄອນຫຼວງວຽງຈັນ ແລະ ບັນດາວິທະຍາກອນ ແລະ ນັກຝຶກອົບຮົມເຂົ້າຮ່ວມ. ທ່ານ ປີ ວາງ ຈົງເຈີ ຫົວໜ້າກົມກວດກາກະຊວງຍຸຕິທຳ ໄດ້ຜ່ານບົດສະຫຼຸບການຝຶກອົບຮົມໃນຄັ້ງນີ້, ເຊິ່ງທ່ານໄດ້ຍົກໃຫ້ເຫັນສະພາບລວມຂອງການຝຶກອົບຮົມ. ການຝຶກອົບຮົມໃນຄັ້ງນີ້ແມ່ນໄດ້ເປີດຂຶ້ນໃນວັນທີ 15 ທັນວາ 2025 ຕາມຫຼັກສູດຂອງຄະນະກວດກາສູນກາງພັກ ແລະ ອົງການກວດສອບແຫ່ງລັດ ແລະ ເນື້ອໃນຝຶກອົບຮົມ ປະກອບມີສອງກຸ່ມວິຊາ ລວມທັງໝົດ 11 ບົດຄື ກຸ່ມວິຊາວຽກງານກວດກາປະກອບມີເຈັດບົດຄື ລະບຽບວິໄນຂອງພັກ ແລະ ການກວດກາລົງວິໄນພາຍໃນພັກ, ກວດກາການຈັດຕັ້ງສະມາຊິກພັກ, ພະນັກງານລັດຖະກອນເມື່ອມີປາກົດການລະເມີດ, ກວດກາພິສູດໃນວຽກງານກວດກາ, ກົດໝາຍກວດກາລັດ ແລະ ລະບຽບການເຄື່ອນໄຫວດຳເນີນການກວດກາ ແລະ ຄະນະສະເພາະກິດ, ການແກ້ໄຂຜົນຂອງການກວດກາ ແລະ ຕິດຕາມກວດກາການປະຕິບັດຜົນຂອງການກວດກາ, ວຽກງານແກ້ໄຂຄຳຮ້ອງຟ້ອງຮ້ອງທຸກ ແລະ ຄຳສະເໜີ, ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ແລະ ກຸ່ມວິຊາວຽກງານກວດສອບປະກອບມີສີ່ບົດຄື ການສ້າງແຜນການກວດສອບປະຈຳປີ, ການກວດສອບລາຍຮັບວິຊາການ, ການກວດສອບລະບົບຄວບຄຸມພາຍໃນ, ຄວາມຮູ້ກ່ຽວກັບວຽກງານກວດສອບ ແລະ ການກວດສອບງົບປະມານ ແລະ ປະເພດການກວດສອບ. ເຊິ່ງຊຸດຝຶກອົບຮົມຄັ້ງນີ້ມີນັກຝຶກອົບຮົມທີ່ເປັນຄະນະກວດກາພັກກະຊວງ ລວມທັງປະທານ, ຮອງປະທານກວດກາຄະນະພັກ, ຮອງເລຂາ, ຜູ້ເຮັດວຽກງານກວດກາຈາກໜ່ວຍພັກຫ້ອງການ, ບັນດາກົມຄະນະພັກຮາກຖານ, ບັນດາໜ່ວຍພັກຮາກຖານ, ຜູ້ກວດກາຂອງສາມອົງການຈັດຕັ້ງມະຫາຊົນ, ຜູ້ກວດກາຂອງພະແນກຍຸຕິທຳນະຄອນຫຼວງວຽງຈັນ, ກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ, ຫ້ອງການຍຸຕິທຳເມືອງໄຊທານີ, ເຂົ້າຮ່ວມທັງໝົດ 36 ທ່ານ, ຍິງ 10 ທ່ານ. ຈາກນັ້ນໃນໂອກາດດຽວກັນກໍໄດ້ມີພິທີມອບໃບຢັ້ງຢືນໃຫ້ແກ່ບັນດານັກຝຶກອົບຮົມ, ເຊິ່ງໄດ້ໃຫ້ກຽດມອບໂດຍທ່ານນາງ ອາລຸນນີ ໄຊຍະວຸດ ຮອງຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານກວດສອບ.